ນີ້ ອັນນີ້ນີ້ກະໂບກໄປໄດ້ ໂອ້ ແລ້ວສອງຝາແລ້ວເນາະ. ບໍ່ທັນຮອດ 8 ໂມງແລງຊ້ຳເນາະ. ຄິດວ່າຊິຮອດ 8 ໂມງແລງ ບໍ່ຮອດຊ້ຳ. ມື້ເຊົ້ານີ້ຕໍ່ນ້ຳໃສ່ນີ້ທຸກຄົນ ກະສະດວກຢູ່. ໄດບັກໄກໆ ມັນກະສົ່ງຮອດເນາະ. ເລີ່ມປັບດິນມາເລື້ອຍໆ. ຂີ້ແດດປ່ຽງເລີຍ ຢູ່ກັບບົດ ມັນກັບຝົນ. ສະບາຍດີທຸກຄົນເດີ ສະບາຍດີຕອນແລງເນາະ. ມື້ນີ້ເຮົາຊິມາພາທຸກຄົນໄປເບິ່ງວ່າຄວາມຄືບໜ້າຂອງຮ້ານໄປຮອດໃສແລ້ວເນາະ. ມື້ນີ້ນີ້ກະບໍ່ໄດ້ຂຶ້ນໄປເບິ່ງຮ້ານເລີຍທຸກຄົນ ໂຕຍມີແຕ່ໄປຕໍ່ນ້ຳ ແລ້ວກະໄປເຮັດວຽກອື່ນເນາະ. ສ່ວນຊິມາຮອດກະບໍ່ໄດ້ຂຶ້ນໄປເບິ່ງຮ້ານເລີຍ. ມື້ນີ້ຊິພາທຸກຄົນໄປເບິ່ງຮ້ານນຳກັນ. ແດງ ປິດເພງໃຫ້ແດ່ບຶດໜຶ່ງ ປິດເພງອີກບາດໜຶ່ງກ່ອນແມ່ ຖ່າຍຄລິບກ່ອນ. ດຽວພາທຸກຄົນໄປເບິ່ງນຳກັນເນາະ ເປັນຈັ່ງໃດລະເນາະຮ້ານ. ຕອນນີ້ໄປໄດ້ໄກເຕີບລະ ຮ້ານກະໄດ້. ໂອ້ ເບິ່ງທາງນີ້ນີ້ ປາດຕິໂທ. ເລິກຂະໜາດ. ປິດກ່ອນ ມືດທາງທຳມາຫາກິນຂ້ອຍກໍ ເມື່ອຍດອກມັນ. ນີ້ ອັນນີ້ນີ້ກະໂບກໄປໄດ້ ໂອ້ ແລ້ວສອງຝາແລ້ວເນາະ. ບໍ່ທັນຮອດ 8 ໂມງແລງຊ້ຳເນາະ. ຄິດວ່າຊິຮອດ 8 ໂມງແລງ ບໍ່ຮອດຊ້ຳ. ທາງໃນນີ້ແລ້ວໄວ ທາງໃນເນາະ. ເອົາສາມຝາບໍ່ລ່ອນຫວາ? ບໍ່ມີຊາຍ. ຮະ? ບໍ່ມີຊາຍ ຊາຍເບິດເນາະ ຕ້ອງໄດ້ຮ່ອນຊາຍກ່ອນ. ແໝ ດີຕຳວາດເນາະ ເອົານ້ຳມາໃສ່ ກອກມາໃສ່ນີ້ກະໄດ້ ພໍໄດ້ໃຊ້. ມື້ເຊົ້ານີ້ຕໍ່ນ້ຳໃສ່ນີ້ທຸກຄົນ ນີ້ກະສະດວກຢູ່. ໄດບັກໄກໆ ມັນກະສົ່ງຮອດເນາະ. ໂອ້ ຢາກວ່າແຕ່ນີ້ໄປຫາຫັ້ນລະ ປະມານ 40 ແມັດໄດ້ບໍ່? ຢູ່ໃສ? ຮອດພຸ້ນແຫຼະ ບ່ອນນ້ຳສ້າງພຸ້ນແຫຼະ ຮອດຢູ່ກໍ ໄກເຕີບຢູ່. ມັນກະຍັງຮອດສົ່ງເຖິງໄດອັນນີ້ 40 ເອົາບ່ອນຄອກພຸ້ນຫວາ? ຮະ? ບ່ອນຄອກພຸ້ນຫວາ? ບ່ອນຄອກນຳພຸ້ນຫວາ? ບ່ອນດຳໆພຸ້ນຫວາ? ບ່ອນກໍໄຜ່ພຸ້ນນະ. ຈະໄປເບິ່ງຈັ່ງໃດ? ກາຍຄອກເຂົ້າໄປອີກ ກາຍຄອກໄປ ກາຍໄປອີກໜ້ອຍໜຶ່ງ ກາຍແລ້ວ ເນາະ. ບັກໄກໆ ມັນກະຍັງສົ່ງມາເຖິງ. ຕອນນີ້ມີແຕ່ຮ່ອນຊາຍຢ່າງດຽວເນາະ. ພໍ່ຈ້ອຍກະມາປັດ ເຮັດໃຫ້ມັນພຽງ. ທາງນີ້ນີ້ພຽງໄປຫຼາຍເຕີບລະ ບໍ່ໄດ້ມາເບິ່ງນຳເລີຍ ເຮັດວຽກອື່ນແທນມື້ນີ້ ມາຍອກມາແຍກຊະຊິແລ້ວ. ພໍ່ຈ້ອຍຂຶ້ນໄປນອນເທິງພຸ້ນນະ ມື້ແລງນະ ເລິກຂະໜາດເວີຍ. ໂອ້ ລະອຽດ ລະອຽດ ລຽບຮ້ອຍ ສອງຝາ ໜຶ່ງມື້ ສອງມື້ ສາມມື້ ອີກສີ່ມື້ແລ້ວບໍ່? ຮະ? ໂອ້ ຍັງເຫຼືອຫຼ່ຽມອີກເດ້ເນາະ. ອີກຫົກມື້ໄດ້ບໍ່? ເອີ ປະມານນັ້ນແຫຼະ. ຍັງເຫຼືອຫຼ່ຽມ ລືມເລີຍ ຈັບຫຼ່ຽມເດ້ ລືມຄິດວ່າຈັບຫຼ່ຽມເລີຍ. ຈັບຫຼ່ຽມກະໃຊ້ເວລາດົນຫວາ? ກະດົນຫັ້ນແຫຼະ. ມື້ໜຶ່ງໄດ້ຈັກເສົາ? ເກືອບຊິແລ້ວເບິດ ຈັບ ອໍ ແລ້ວຢູ່ຊັ້ນເນາະ. ໂບກກັບມືດຽວ ມັນແບບວ່າຈັບຫຼ່ຽມແລ້ວກະໄດ້ໂບກກັນໃສ່ຫຼ່ຽມຫັ້ນແມ່ນບໍ່? ເອີ ແຕ່ລະບ່ອນໄດ້ດຶງ ເວລາເຮົາຍ້າຍຂຶ້ນຍ້າຍລົງຫັ້ນນະ ຍ້າຍມາຫັ້ນນະ. ອໍ ເອີ ຈັບຫຼ່ຽມກະໄດ້ຍ້າຍເດ້ເນາະ. ເອີ ເອົ້າ ໂຕທາງນັ້ນເຈົ້າກະບໍ່ໄດ້ຈັບເລີຍເນາະ. ໂຕໃດ? ຂ້າງໆນັ້ນ. ເອີ ອັນນັ້ນຫຼ່ຽມບໍ່ຈັບ ບໍ່ຖ້າຈັບກະໄດ້ເນາະ ສະຫຼົບເທື່ອດຽວ. ວ່າຊິຈັບຫຼ່ຽມໂຕໃດໄດ້ຊັ້ນ? ກະບ່ອນນີ້ໄດ້ຈັບບໍ່? ອັນນີ້ກະໄດ້ເຮັດຕົວະ ໄດ້ເຮັດເນາະ. ທາງໜ້ານີ້ໄດ້ເຮັດເບິດທຸກອັນເນາະ. ທາງຫຼັງພຸ້ນເດ້ ໂຕທາງບ່ອນທາງກາງນີ້ບໍ່ໄດ້ເຮັດຕິ? ໂຕນີ້ ບ່ອນທາງກາງນີ້ ແຕ່ວ່າຢູ່ທາງຂ້າງທາງຫຼັງພຸ້ນນະ ບໍ່ໄດ້ເຮັດ ເຮັດແຕ່ທາງນີ້ເນາະ. ເປັນຫຼ່ຽມອອກມານີ້ກະໄດ້ເຮັດເບິດ. ໂຕໃດວິດຫຼ່ຽມກະແລ້ວໄປເນາະ. ໂຕໃດວິດຫຼ່ຽມທີ່ເຮົາໂບກໃສ່ພ້ອມກະແລ້ວໄປ. ປ້າ ຊາຍນີ້ ທຳອິດວ່າຄືວ່າມັນຊິຫຼາຍໂພດ ເອົາໄປເອົາມາ ພໍເຮັດບຶດດຽວໜຶ່ງຊິເບິດແລ້ວເນາະ. ກະແລ້ວໄວຢູ່ ໝົດໄວຢູ່ ຊາຍກະໄດ້. ຫາກໍຈັກໂມງໜຶ່ງ ຕອນນີ້ນີ້ ເພິ່ນຈົນແລ້ວແລ້ວ ຈົນມາຮ່ອນຊາຍລະ ຊາຍກະພໍດີໝົດ. ນີ້ຍັງເຫຼືອໂຕນີ້ ຂ້າງນີ້ກະຍັງບໍ່ໄດ້ເຮັດເທື່ອ. ຂ້າງນີ້ກະຕ້ອງໄດ້ເຮັດມ້າໄປທັງໝົດດີໆ. ອັນນີ້ນີ້ແລ່ນທໍ່ໃສ່ກ້ອງຄານໄວ້ຮຽບຮ້ອຍເນາະ ເພາະວ່າເພິ່ນທາງເທິງຊິໄດ້ໂບກເດ້ ທາງລຸ່ມນີ້ກະບໍ່ໄດ້ເຮັດຫຍັງລະ ກະເລີຍວ່າໂຈະເລີຍເນາະ ໂຕນີ້ ເຮັດນຳໄວ້ເລີຍ ເພື່ອຄວາມສະດວກສະບາຍໃນການໃຊ້ງານ. ບໍ່ແລ່ນໄວ້ກະບໍ່ແລ້ວຈັກເທື່ອ ຫຍຸ້ງຍາກ ໄປຍ່າງໄປເປີດໄປປິດ ລຳຄານກະມີ. ມື້ນີ້ນີ້ໝົດແລງມີແຕ່ນະ ຮ່ອນຊາຍແລ້ວກະແລ້ວເນາະ. ຮ່ອນໄວ້ ຮ່ອນໄວ້ເພື່ອມື້ອື່ນເນາະ. ເອົາ ຄົນເຈົ້າຊິມາອີກຢູ່ຫວາ? ວ່າຊິໄປຫາມາຫັ້ນລະ. ເອົາ ຜູ້ໂອນໄປໄຖນາບໍ່ມາແລ້ວຫວາ? ຈັກ ບໍ່ເຫັນໜ້າເລີຍ. ມາເວົ້ານຳວ່າຊິມາ ຊິມາ ແລ້ວບໍ່ເຫັນໜ້າເລີຍ. ຄົນບໍ່ນັ້ນແນ່ ມາ ມາ ເຂົາບໍ່ເຄີຍມານຳຂ້ອຍແນ່ບັດນີ້. ເຂົາມັນຄົນກິນຫັ້ນນະ ເຂົາບໍ່ເຄີຍມາແນ່. ກິນຢາອັນນັ້ນຕິ ຢາປາລາຕິ ເຈັບຂາຕິ. ເບິ່ງອັນນີ້ນີ້ ທາງໃນນີ້ກະແລ້ວໄປຝາໜຶ່ງສອງຝາລະ ເຫຼືອແຕ່ໂຕນີ້ເນາະ. ໂຕນີ້ນີ້ຍັງເທື່ອ ໂຕນີ້ນີ້ຍັງເທື່ອ ແຕ່ວ່າບໍ່ຮູ້ຊິໄດ້ເລີ່ມໂບກໂຕໃດ. ມື້ອື່ນນີ້ກະໜ້າຈະຊ້ຳໂຕທາງນີ້ ທາງຂ້າງນີ້ ແລ້ວກະຂ້າງນີ້ບໍ່ຮູ້ເພິ່ນຊິເຮັດບໍ່ ເພາະວ່າມັນຍັງຄາແຜ່ນເຊລາຢູ່ ບາງທີກະໄດ້ຍ້າຍເອົາເນາະ. ນີ້ ໂຕນີ້ກະໂບກຮຽບຮ້ອຍ ຍັງໂຕນີ້ ໂຕນີ້ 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 ແລ້ວກະທາງໃນຫ້ອງນ້ຳນີ້ຍັງເທື່ອເນາະ. ໄດ້ໂປ້ຢ່າງໃຫຍ່ເລີຍ ຄານທີ່ໂຕເຮັດເນາະ ໂຕເປັນຄົນເທແນ່ ອັນນີ້ນີ້ ມັນເລີຍແບບໄດ້ໂປ້ຢ່າງໃຫຍ່ເລີຍເນາະທຸກຄົນເນາະ. ເບິ່ງອັນນີ້ກະສຸດຍອດເລີຍນີ້ ຄານໂຕນີ້ກະໄດ້ ຕ້ອງໄດ້ເຕີບໜຶ່ງຢູ່ເນາະ. ຊົ່ວຊິແລ້ວບໍ່ທຳມະດາເລີຍທຸກຄົນ. ແລ້ວໂຕນີ້ນີ້ກະມີນ້ຳໃຊ້ຮຽບຮ້ອຍແລ້ວນີ້ ສະດວກເລີຍເນາະ. ບາດຮອດຍາມນັ້ນນີ້ກະໃຫ້ເພິ່ນໂບກແລ້ວເລີຍ ໂຕກະ ຫຼັງຈາກຕິດເພດານຫຍັງແລ້ວ ຫຍັງແລ້ວ ແລ້ວໂຕກະຈຶ່ງຊິມາແລ່ນເນາະ. ພວກນີ້ສະບາຍໆດອກ ເຮັດໂຕເຮັດເອງໄດ້ໝົດເນາະ ແລ່ນນ້ຳ ເຮັດສ້ວມ ເຮັດຫຍັງ. ຕອນຊິເທພື້ນນີ້ກະຕ້ອງໄດ້ວາງສ້ວມວາງຫຍັງໄວ້ພ້ອມເນາະ ນ້ຳກະມີລະ ເຂົ້າຫ້ອງນ້ຳໄດ້ເລີຍ. ເບິ່ງໂຕນີ້ເພິ່ນໂບກປະໄວ້ ມັນບາງເນາະ ມັນບາງແລ້ວເພິ່ນເລີຍໂບກປະໄວ້ເລີຍ. ສ່ວນຊິແລ້ວກະບໍ່ທຳມະດາເດ້ ວຽກແຕ່ລະມື້ກະໄດ້. ນີ້ ໃຄແຕ່ມີຫຼັກລ້ານ ເພິ່ນວ່າບໍ່ມີຫຼັກລ້ານນີ້ຫຍຸ້ງຍາກເລີຍ. ໂຕນີ້ນີ້ ຄັນບໍ່ໄດ້ໃຊ້ງານນີ້ຊິໄດ້ມ້າງປະໄວ້ເລີຍ ເພາະວ່າມັນ ສ່ວນຊິໄດ້ກະບໍ່ທຳມະດາເນາະ. ສອງຝານີ້ຮຽບຮ້ອຍລະ ມື້ນີ້ ຮຽບຮ້ອຍເນາະ ປອກແສງຫຍັງຮຽບຮ້ອຍ. ແຕ່ບັດໂບກໄປແລ້ວ ສຸດທ້າຍກະມີເອົາເຄື່ອງຫຍັງມາວາງມາຢອງຕັນເບິດຄືເກົ່າ ແຕ່ກະຕ້ອງໄດ້ເຮັດປະໄວ້ແຫຼະ ເພື່ອຄວາມສວຍງາມເນາະ. ຂ້າງນີ້ ນີ້ ຂ້າງນີ້ກະແລ້ວໄປຝາໜຶ່ງ ແລ້ວໄປຝາໜຶ່ງ ແຕ່ວ່າຍັງສອງຝານີ້ ເພິ່ນວ່າຢາກວາງມ້າຍາກໂພດ ເພິ່ນເລີຍວ່າ ເອົາ ເພິ່ນໄປເຮັດທາງໃນກ່ອນ ກະແລ້ວແຕ່ເນາະ. ເບິ່ງໂຕນີ້ລຸບແທ້ລຸບວ່າ ຄານໂຕນີ້ ລຸບຕັ້ງແຕ່ທີ່ຄານພຸ້ນແລ້ວນະທຸກຄົນເອີຍ. ລຸບແທ້ລຸບວ່າອີ່ຫຼີກໍ ພິລຶກຂະໜາດ. ຕອນນັ້ນກະເຮັດໄປນຳຄານເນາະ ໂຕເປັນຄົນກໍ່ຢູ່ ແຕ່ວ່າຄານມັນເປັນຊີ້ ຄານມັນລຸບເນາະ. ຍອມຮັບເລີຍວ່າໂຄດລຸບເລີຍໂຕນີ້ ເບິ່ງລຸບ ລຸບເປັນລຸບປັ້ງເລີຍ. ແຕ່ວ່າໃຫ້ເພິ່ນໂບກເອົາ ເພິ່ນກະຕ້ອງໄດ້ໂບກຫຼາຍໜ້ອຍໜຶ່ງເດ້ທຸກຄົນ ທັງໂບກທັງຫຍັງ ໂອ້ ຫຍຸ້ງຍາກຢູ່ທາງນີ້ ມັນຂ້ອນຂ້າງວ່າມັນກົງເນາະທຸກຄົນ ກົງຫຼາຍໂຕນີ້. ເບິ່ງແຕ່ໂຕເຮັດອັນນ່າ ເຮັດອັນນີ້ໄດ້ວາງອອກມານີ້ ສວດເປັນອັນນີ້ເລີຍທຸກຄົນ. ຍາກຢູ່ເນາະ ເປັນຈຸດທີ່ແບບວ່າຍາກທີ່ສຸດລະ ສຳລັບ ເພິ່ນກະເວົ້າວ່າມັນຍາກ ເພິ່ນເລີຍແບບໂຈະໄວ້ກ່ອນ ຖ້າມີຄົນເຂົາເຈົ້າມາ ເພິ່ນຈຶ່ງຊິໄດ້ມາເລີ່ມໂບກຄືນເນາະທຸກຄົນ. ສ່ວນທາງລຸ່ມນີ້ ແຕ່ວ່າມີນ້ຳຊຶມຕະຫຼອດ ປຽກຕະຫຼອດເລີຍເນາະ ເພາະວ່າເຮົາເຕີມນ້ຳເຂົ້າໄປຂ້ອນຂ້າງວ່າຫຼາຍເນາະ ແຕ່ລະເທື່ອເຕີມນ້ຳໄປຫຼາຍ ແລ້ວກະມາດິນໃຫ້ມັນແຂງຫັ້ນແຫຼະ. ບາງເທື່ອນີ້ກະມີນ້ຳທີ່ແບບວ່າຮົ່ວຊຶມອອກມາ ແລ້ວກະຖິ້ມປະໄວ້ນີ້ກະຫຼາຍເຕີບເດ້. ອັນນີ້ກະປັບໄວ້ພຽງເຕີບລະທຸກຄົນ. ມີແຕ່ຮອດມື້ທີ່ເພິ່ນໂບກແລ້ວ ກະຊິໄດ້ຂົນເຄື່ອງຂົນຂອງໄປໝົດ ແລ້ວກະຕ້ອງໄດ້ເທພື້ນເນາະ. ໄອ້ໂຕນີ້ເທພື້ນນີ້ກະໄດ້ໃສ່ອັນນັ້ນຫວາ ໃສ່ໄມ້ຫວາ ຫຼືບໍ່ໃສ່ກະໄດ້ເນາະ. ຂ້ອຍກໍວ່າຊັ້ນແຫຼະ ຂ້ອຍຄິດວ່າໜ້າຈະແບບເທເລີຍຫັ້ນນະ. ມັນກະໜ້າໃຫຍ່ຢູ່ ແຕ່ວ່າທີ່ຈິງໄສ້ກະແຂງແຮງເນາະ. ໄສ້ກະແຂງແຮງ ແຕ່ ຈ້າງຄົນສານໄມ້ອີກຕິ ຊື້ໄມ້ມາສານອີກຕິ. ຊື້ແທ້ບໍ່ໄດ້ຊື້ ແຕ່ວ່າຍາກແຕ່ສານຫັ້ນລະ. ສ່ວນມັນຊິເຮັດແລ້ວ ມີແຕ່ປັບດິນ ແລ້ວກະຊາຍອີ່ຫຍັງປົກໜ້າໜຶ່ງ ແລ້ວກະເທເລີຍ. ເພາະວ່າເຮັດເຮືອນແຕ່ລະເທື່ອກະເທເລີຍຄືກັນ. ເອົາ ມື້ນີ້ກະມີແຕ່ເພິ່ນຊິຮ່ອນຊາຍແຫຼະທຸກຄົນເນາະ ອາດຈະບໍ່ໄດ້ເຮັດຫຍັງ ແຕ່ກະຊິໄດ້ປັບນັ້ນປັບນີ້ໜ້ອຍໜຶ່ງ. ແຖວນີ້ນີ້ຍັງ ດິນຍັງບໍ່ທັນເຕັມເທື່ອ ຊິໄດ້ເອົາດິນທາງໜ້າເນາະ ປັບດິນທາງໜ້າຢູ່ຫັ້ນມາໃສ່ບ່ອນທີ່ມັນຫຼຸບ. ມັນກະຍັງມີໄມ້ພວກນີ້ທີ່ເພິ່ນເຮັດມາເນາະ ເຮັດມາໄວ້ໄປຢືນ ກະຊິໄດ້ປັບໃສ່ໃຫ້ມັນພຽງໆກັນທັງເບິດເນາະ. ທາງນີ້ນີ້ເພິ່ນຮ່ອນຊາຍເນາະ ຮ່ອນຊາຍໃຫ້ໄດ້ ບໍ່ຮູ້ວ່າຊິເອົາຈັກຖັງ ແຕ່ວ່າຕໍ່ທໍ່ນີ້ມາໄດ້ໃຊ້ງານເລີຍ. ນີ້ ເອົາອີກຈັກຖັງນີ້ເຊົາມື້ນີ້? ຖັງດຽວນີ້ນະ? ຄືວ່າປູໄວ້ບັກຫຼາຍໆ ແລ້ວຊິເອົາແຕ່ຖັງດຽວ? ເອີ ສີ່ຖັງຕິ ເອົາລົ້ນໆບາດດຽວເລີຍເນາະ. ເມືອໄວ້ຫຼາຍອາຍເຂົາ ພວກເຂົາເມືອຕາມຫຼັງ ເມືອ 5 ໂມງ 6 ໂມງ ນີ້ເມືອເວັນເດ້ ຂອງແປກເດ້. ເມຍນີ້ຊິສົງໄສ ແຕ່ລະມື້ຄືນານກັບແທ້ ມື້ນີ້ວຽກຄືແລ້ວໄວ ວຽກກໍຄືເກົ່າແມ່ນຫວາ? ບໍ່ໄດ້ຈັກບາດໄດ້ຊອງ ບໍ່ໄດ້ກໍໄດ້ຊອງ ນີ້ຈັກງານ ນີ້ມັນຄືວ່າໄວບໍ່ວະ? ຍັງເຫຼືອແຖວນີ້ທຸກຄົນທີ່ມັນໂນນ ດຽວຊິໄດ້ເຮັດຢູ່ ແຕ່ວ່າເບິ່ງຈາກສະພາບທຸກຄົນ ຝົນມັນມາແນວນີ້ຕະຫຼອດ ແຕ່ຝົນກໍຝົນປ່ອຍໆຊີ້ດອກ ບໍ່ທັນປຽກຍ້ອນດອກ. ດຽວຊິສັບໆແຖວນີ້ເນາະ ໃຫ້ມັນພຽງໆປະໄວ້ ຄ່ອຍໆເຮັດໄປ ມື້ເລັກມື້ນ້ອຍນີ້ ສຸດທ້າຍກະຊິແລ້ວໄວເອົາຊື່ໆເດ້ນີ້ທຸກຄົນເດ້. ເລິກຂະໜາດນີ້ກໍໄດ້. ມື້ວານນີ້ກໍປັບໃສ່ທາງໜ້ານີ້ນະທຸກຄົນ. ອັນນີ້ນີ້ກໍມີດິນທີ່ເຮົາຈວດຂຶ້ນມາແຕ່ຂຸມແດ່. ຄິດວ່າຊິໄດ້ຊື້ດິນເພີ່ມນີ້ ເບິ່ງໄປມາກໍຊິບໍ່ຊື້ດອກ ຂຸດໄປຂຸດມາກໍໄດ້ຫຼາຍເຕີບຢູ່. ຝົນກໍຝົນຢອກໆເນາະ. ຝົນສຸຂະພາບບໍ່ແຂງແຮງໃຊ່ຫວາ? ໂອ້ ຄັນວັດຕາມມານີ້ແຮງໜັກ ຢ່າຂໍຄຳພີອັນນັ້ນແລ້ວ ໂອ້ ບໍ່ໄດ້ຂໍປູ ບໍ່ໄດ້ຂໍປູເລີຍ. ພໍດີໄດ້ໜ້າດິນຕົວນີ້ເນາະ ໃສ່ເລີຍ ນີ້ຄືກັນ. ພໍດີເລີຍ. ມີສາຍສິນຢູ່ເຂົ້າບໍ່ໄດ້ເລີຍ. ຮະ? ໃສ່ກັນຝົນມັນຫວາ? ເອີ ຕົວນີ້ແຫຼະ ຊວນອອກໄປຕົວະ ກໍຊິຊວນຢູ່. ປັບດິນ ເຮົາປາເຮັດແລ້ວ ເຮົາກະກຽມເຮັດເນາະ. ພຸ້ນ ບ່ອນຖົມ ຖົມພີ້ແຫຼະ ແຈໆ ພີ້. ໂອ້ ເຫັນໜ້າແດງແລ້ວບາດນີ້ ເຕັບແດງ. ໝຸນກ້ອງພຸ້ນ. ເຫັນໜ້າມຶງຢ່າເຊັດໂລດ ພຸ້ນນະ. ດຽວຮອດອາເມລິກາແນ່ແຫຼະ. ດຽວໄປສ່ວນເພີ່ມເນາະ ຫຼາຍເຕີບຢູ່ ສ່ວນຊິໄດ້ເຕັມ. ທາງນີ້ພີ້ອີກ ຄ່ອຍໆ ສ່ວນໄປ ຄ່ອຍໆ ປັບໄປ ຈັກໜ້ອຍກໍພຽງ. ມາໃສ່ໄດ້ສ່ຳໃດສ່ຳໜຶ່ງແລ້ວທຸກຄົນເນາະ ແດດອອກ ແດດໂມງນີ້ແຫຼະເປັນແດດທີ່ວ່າແຮມທີ່ສຸດເລີຍເນາະທຸກຄົນ ແດດຄ່ອນຂ້າງວ່າແຮງເນາະ. ຕົວຊິໂຈະກ່ອນ ຄ່ຳໆ ປະມານຕາເວັນໃກ້ຊິຕົກດິນແລ້ວຈຶ່ງຊິມາປັບເພີ່ມທຸກຄົນ. ຕອນນີ້ພໍ່ຈ່ອຍກໍປັບໄປໄດ້ຫຼາຍເຕີບພຸ້ນແຫຼະ ມັນເລີ່ມພຽງຫຼາຍແລ້ວເນາະທຸກຄົນ ລະດັບກໍຄ່ອນຂ້າງວ່າໄດ້ລະ. ດຽວແລງໆ ຈຶ່ງມາຊັດບາດດຽວ. ແຮມຄັກໃນແດດໂມງນີ້ນະ ຮ້ອນໆ ກໍບໍ່ເອົາຄັນຮົ່ມໄປກາງແດ່ຫວາ ວ່າມັກແດດເນາະ ຂາດຄວາມອົບອຸ່ນເນາະ. ເອີ ທົນໂລດ. ຢາກເຫັນແດດນີ້ນະ ມັນເປັນຫຼາຍມື້ແລ້ວ ຕົກມາເດືອນນີ້ບໍ່ທັນໄດ້ເຫັນແດດ. ມາເບິ່ງຕອນແລງເຂົາເຈົ້າຊິເຮັດໄດ້ສ່ຳໃດເນາະ. ອັນນີ້ເລີ່ມປັບດິນມາເລື້ອຍໆ ກີ້ແດດປ່ຽງເລີຍ ຢູ່ໆ ກໍບົດ ມັນກໍຝົນ ເຊື່ອໃຈຫຍັງບໍ່ໄດ້ເລີຍຊ່ວງນີ້. ການເລີ່ມປ່ຽນລະ ເບິ່ງເຂົາເຈົ້າຮ່ອນຊາຍ ກອງໃຫຍ່ລະ ຫອຍດົນເຕີບ. ດຽວຊິລົງໄປວຽກ ລົງມາເອົາແວ່ນຕາເນາະ ຊິເອົາໄປຕັດເຫຼັກ. ເຫັນບໍ່ ກຳມະກອນໜ້າແຫຼ້ໆ ນີ້ນະ ເອັຟຊີເອີຍ ກຳມະກອນໜ້າແຫຼ້ຊິຫວາ. ເຫັນແລ້ວເປັນຈັ່ງໃດ? ເຫັນບໍ່ຢາກຈ້າງໄປເຮັດວຽກເລີຍບໍ່? ວ່າ ຢາກໄດ້ເງິນ. ເອີ ຢາກໄດ້ເງິນເດ້ ມີຜູ້ຢາກຈ້າງບໍ່ເນາະ ບອກມາເດີ ຢູ່ປະເທດໄທ ເອົາ ເຮັດພາສປອດໄປ. ເອົາໄດ້ເງິນໄປກິນຊີ້ນດາດກໍພໍຕິບໍ? ຢູ່ໄທກໍໄປຈ້າງນະ ເຮັດພາສປອດຂ້າມໄປ. ແປັບໜຶ່ງ. ກຳມະກອນໃນຕຳນານ ເຮັດໄດ້ເບິດ ບໍ່ມີ ເອົ້າ ລົງໄປເຮັດເອງ. ເຂົາວ່າເພິ່ນບໍ່ຈ້າງ ຊິເອົາເງິນໄປເຮັດກິນຊີ້ນດາດ ເພິ່ນວ່າ. ອັນນີ້ອູເວົ້າເອງອັນນີ້. ບໍ່ເຄີຍເວົ້າຫຍັງນະ. ທາງນີ້ມີແຕ່ຮ່ອນຊາຍຢ່າງດຽວເລີຍ. ຂົາເຈົ້າຮ່ອນຊາຍລຽບຮ້ອຍແລ້ວທຸກຄົນເນາະ ໄດ້ກອງສ່ຳນີ້ແຫຼະ. ເບິ່ງແຕ່ວ່າຮ່ອນອັນນ່າ ຮ່ອນບໍ່ກັນດົນ ໄດ້ສ່ຳນີ້. ປາດທິໂທ ຊົ່ວຊິແລ້ວພຸ້ນເນາະ. ແຕ່ວ່າສ່ຳນີ້ນີ້ ເບິ່ງທຸກຄົນ ເບິ່ງຂີ້ຊາຍ ປາດໂທ້ ເອົາໄປເອົາມາຊາຍນ້ຳຂອງນີ້ກະເກືອບຊິບໍ່ພໍ ແຕ່ວ່າພໍຢູ່ເນາະທຸກຄົນເນາະ ເຫຼືອຢູ່. ແຕ່ວ່າຊາຍທີ່ເຫຼືອນີ້ ໂຕກໍເອົາໄວ້ແບບໄປໂບກຕໍ່ເນາະທຸກຄົນ. ພວກນີ້ນີ້ກໍເກັບໄປໃຊ້ໄດ້ເບິດແຫຼະ ພວກນີ້ເກັບໄປປູພື້ນຫຍັງໄດ້ເບິດເນາະ. ມາແລ້ວກໍຊິຄ່ອຍໆເກັບໄປ. ໄມ້ພວກນີ້ກໍຊິມ້ຽນມາແລ້ວ ຊິມ້ຽນແລ້ວຊິເຮັດຮ່ອງລະບາຍນ້ຳຢູ່ນີ້ ເຮັດຮ່ອງໂຕນີ້ອ້ອມໄປທາງຫຼັງ ອ້ອມໄປທາງອັນນ່າຫ້ອງນ້ຳພຸ້ນ ແລ້ວກໍອ້ອມໄປທາງຂ້າງພຸ້ນເນາະ ໄປລົງຫ້ວຍພຸ້ນເນາະ ນ້ຳເສຍພວກນີ້. ກະນີ້ແຫຼະທຸກຄົນເນາະ ປະໄວ້ ເຮັດອັນນີ້ປະໄວ້ກໍດີຂະໜາດ. ເຫັນຢູ່ນີ້ກໍສະບາຍ ພໍໄດ້ມາເປີດໃຊ້ໃນຊ່ວງຕອນແລງເນາະ. ອັນນີ້ນີ້ ຕອນນີ້ແລງແລ້ວທຸກຄົນເນາະ ປະມານ 5 ໂມງລະ ເຮັດວຽກໄດ້ອີກ 2 ຊົ່ວໂມງທຸກຄົນ. ເພາະວ່າຢູ່ພີ້ນີ້ລະແມ່ນປະມານ 7 ໂມງ 7 ໂມງຍັງນີ້ ຈັ່ງຊິຄ່ຳເດ້ ປະມານ 6 ໂມງ 40 ນີ້ແຫຼະ ເລີ່ມຊິຄ່ຳລະ. ສ່ຳນີ້ໄດ້ເວລາອີກປະມານຈັກຊົ່ວໂມງກວ່າ ເກືອບ 2 ຊົ່ວໂມງເນາະທຸກຄົນ. ດຽວໂຕຊິປັບທາງໜ້ານີ້ໃຫ້ມັນແລ້ວ ປັບເອົາແຕ່ສ່ຳນີ້ຊະ ເອົາແຕ່ສ່ຳນີ້ໃຫ້ມັນແລ້ວ ແລ້ວລະກະເຊົາເນາະ. ຄືຊິບໍ່ຮອດຊົ່ວໂມງດອກ ເຮັດສ່ຳນີ້ຊື່ໆ. ດຽວໂຕຊິເລີ່ມເຮັດເລີຍ ແຕ່ວ່າກະບ່ອນທີ່ຍັງບໍ່ພໍກໍແມ່ນບ່ອນນີ້ເນາະ ບ່ອນທີ່ມັນຄາແຜ່ນອາລູຊິງນີ້. ດີແທ້ກໍຍ້າຍໄປຢູ່ບ່ອນທີ່ປັບແລ້ວກໍດີຄືກັນ. ເບິ່ງ ບາງທີກໍຍ້າຍ ບາງທີກໍບໍ່ຍ້າຍເນາະ. ແຖວນີ້ນີ້ກໍຊິປັບກ່ອນ ຍັງບໍ່ທັນພໍເທົ່າໃດນີ້ ເຫັນບໍ່ ຍັງຢູ່ເທິງຄານຢູ່ ຄານມັນຍັງຢູ່ເທິງໆພີ້ຢູ່ ຕ້ອງໄດ້ປັບໃຫ້ມັນພຽງກັນທັງໝົດເນາະ. ມີຄານໂຕນີ້ເປັນໂຕຕີງວ່າບ່ອນໃດຊິພຽງຫຼືບໍ່ພຽງເນາະ. ແລ້ວກໍເຮັດແລ້ວ ແລ້ວກໍໄດ້ເອົາຂົນຊາຍ ແລ້ວກໍຊິໄດ້ເອົານ້ຳມາທາງໜ້າເນາະ ເບິ່ງເນາະ ຄ່ອຍໆປັບຂ້າງໜ້າໄປ. ຫຼາຍເຕີບຢູ່ທຸກຄົນເນາະ. ຕອນນີ້ນີ້ເຂົາເຈົ້າໂບກແລ້ວສອງຝາ ໂອ້ ບໍ່ທຳມະດານະທຸກຄົນ ຖືວ່າໄດ້ເລື່ອງຢູ່. ດຽວໂຕຊິປັບດິນເລີຍ ດຽວຊິມາປັບໂຕນີ້ເລີຍທຸກຄົນ. ດຽວໂຕຊິສັບໆໆ ແລ້ວກໍກອງໆໄວ້ເນາະ ບາດແລ້ວຈຶ່ງຂົນ ບາດດຽວໂຕຊິສັບໆໄປເລີຍກ່ອນ. ຄັນປັບໄດ້ແລ້ວກໍແມ່ນດີເລີຍນະທຸກຄົນ ປັບໄດ້ມັນກໍຊິສະດວກສະບາຍເນາະ ເທື່ອໜ້າກໍບໍ່ຕ້ອງໄດ້ປັບຫຼາຍເທື່ອ. ມັນຍັງມີບ່ອນຊັນແລ້ວກໍບ່ອນຕື້ນເນາະ ປະສົມປົນເປກັນ. ມີແຕ່ສັບແລ້ວກອງອອກມາທາງຂ້າງນີ້ກ່ອນ ບໍ່ໃຫ້ມັນແບບວ່າໄດ້ຂົນເທື່ອ. ແລະຄົນ ແຕ່ລະມື້ບໍ່ທຳມະດາເຮັດວຽກນີ້. ມີ FC ບອກວ່າມັກເບິ່ງຫັ້ນນະ ເບິ່ງຄລິບໂຕຍວ່າຊັ້ນເດ ມັກເບິ່ງຄລິບໂຕຍຫັ້ນນະ ເຮັດຮ້ານແລ້ວກໍຈົ່ມໄປນຳ. ບໍ່ເວົ້າກໍບໍ່ຈັກຊິວ່າຈັ່ງໃດເນາະ ມັນຕ້ອງໄດ້ມີແນວເວົ້າຕະຫຼອດ ເພື່ອເອັນເຕີເທນຄົນເບິ່ງ. ກະແບບວ່າເຮົາລົມກັນກະລົມກັບ FC ວ່າຊັ້ນຊະ ເວລາເຮົາເວົ້າອີ່ຫຍັງກະເວົ້າໃຫ້ FC ຟັງຊີ້ນະ. ໂຕຍເວົ້າຄົນດຽວກໍປານເວົ້າກັບໂທລະສັບແຫຼະທຸກຄົນ ແຕ່ກໍປານອີກອັນນະ ອີກແນວໜຶ່ງກໍປານເວົ້າກັບ FC ຄືກັນເນາະ ຄົນທີ່ເບິ່ງຄລິບໂຕຍນີ້ແຫຼະເນາະ. ບາງຄົນກໍຢາກສະເໜີ ກໍຢາກເວົ້າອີ່ຫຍັງກໍມີແຕ່ຄອມເມັນເນາະ ຄອມເມັນມາເວົ້ານຳໂຕຍເອົາ ກໍໄດ້ຄືກັນ. ນະ ບັດປັບແລ້ວມາສ່ວນອອກມານີ້ ໂອ້ ໄດ້ຫຼາຍເຕີບເລີຍ. ພໍ່ຈ້ອຍແມ່ຈັນກໍບໍ່ຢູ່ ເຂົາເຈົ້າໄປສວນພຸ້ນ. ເຂົາເຈົ້າໄປເອົາໝາກມ່ວງ. ອ່ະ ດຽວມ້ຽນບ່ອນທີ່ສັບກ່ອນດີກວ່າເນາະທຸກຄົນ ດຽວມັນຊິຫຼາຍເກີນໄປ. ຕົວຊິຍ້າຍມາ ຊິໄປໃສ່ເຈຫັ້ນ. ຮະ? ຄິດວ່າເອົາລະ. ໂອ້ ບໍ່ໄດ້ໃສ່ເປື້ອນຄັກໂລດ. ປາດ ໄດ້ຫຼາຍຢູ່ນະ. ເອົາບົ່ມໃສ່ກ່ອນເນາະ. ໂອ້ ເອົາບົ່ມຢູ່ລຸ່ມພຸ້ນ ເອົາໄວ້ນີ້ຫວາ? ເອົາໄວ້ຢູ່ລຸ່ມພຸ້ນບໍ່? ໄປ ຂີດຄືເກົ່າໄວ້ນີ້. ໄວ້ນີ້ກໍຂີດຄືເກົ່າ. ອານຸພາບຮ້າຍແຮງ ໄດ້ຈັກເປົາຫັ້ນ? ໄດ້ຫຼາຍ ໄດ້ຫຼາຍບໍ່? ສີ່ເປົາ ບໍ່ທັນເບິດ. ກິນໝາກແງວ ໝາກແງວອະ. ໂອ້ ແກງແຈ່ວໃສ່ແມ່ນຄັກເລີຍຫັ້ນນະ. ຄັນປະໄວ້ດົນໜ້ອຍໜຶ່ງມັນຊິຫວານບໍ່? ທັງບໍ່ຫວານ. ໂອ້ ແຫ້ງ ມັນຊິເຈາະມັນລະ ມັນສຸກລະ ລູກມັນສຸກເຕັມທີ່ລະ. ໂອ້ ສົ້ມມັນຍັງເຈາະຢູ່ຫວາ? ແມ່ນກໍໄດ້ ຟັນຖິ້ມຊະ ຄັນມັນສົ້ມນະ. ບໍ່ຊັ້ນກະບໍ່ທັນຕອກກິ່ງເນາະ ເອົາກິ່ງຫວານມາໃສ່. ທີ່ເອົາໃສ່ໝ່ອງນີ້ແຫຼະທຸກຄົນ. ມັນຄ່ອນຂ້າງວ່າຕື້ນເຕີບເນາະ ແຖວນີ້. ຫຼາຍລໍ້ເຕີບຢູ່ຈັ່ງຊິໄດ້. ນີ້ ເອົາເຍາະໜ້ອຍໜຶ່ງ ໃສ່ຫຼາຍລໍ້ເຕີບຢູ່ເນາະ ຈັ່ງຊິໄດ້ເນາະ ຈັ່ງຊິໄດ້ລະດັບມັນວ່າຊັ້ນຊະ. ພຸ້ນ ໄດ້ໄປເອົາອັນນ່າດິນຢູ່ພຸ້ນ. ຕັກແລ້ວກະເທ ຕັກແລ້ວກະເທ. ຄັນຢຽບໄດ້ແລ້ວກະຢຽບນຳເລີຍ ລົ້ມປຸບຢຽບຈົມດິນປັບ. ເບິ່ງໝາກລິນຈີ່ ແມ່ຈັນພໍ່ຈ່ອຍເອົາມາ ປັ່ນໝາກແງວ ສົ້ມໆ ສົ້ມ ສົ້ມວ່າ. ປັບດຽວໜຶ່ງ ສາມລໍ້ວ່າຊັ້ນ. ພໍແລ້ວ ລົດນັ້ນຂ້ອຍກໍມາສົ່ງເບຍດິ. ແມ່ນແຫຼະ. ຄົນໃດ ແຕກບໍ່? ຫາເລີຍເນາະ ມີແຕ່ທາງໜ້າເຮັດໜ້າ ເຮັດເອົາໜ້າເອົາ. ປັບອອກມາມັນພຽງຕົວນີ້ ທາງໃນ ທາງໃນເຂົາກໍນັ້ນ. ເຈົ້າລົດຂ້ອຍກໍມາສົ່ງເຄື່ອງ ມັນໜັກ ມັນກໍແຕກ. ຕົວນີ້ສູງ ຕົວນີ້ລື່ນ ຕົວນີ້ປະມານ 5-6 ເຊັນພໍແລ້ວ. ປັບ ຈອດໄດ້ຊິເດ້ທາງລົດນີ້. ເອົາຊາຍ ເອົາອັນນັ້ນປັບອອກ ປັບອອກໜ້ອຍໜຶ່ງ. ທຸກຄົນເນາະ ໂຕຍປັບໄດ້ສ່ຳນີ້ນີ້ ໂຕຍຊິເຊົາກ່ອນ ຊິຊວນອູ້ໄປຕະຫຼາດກ່ອນ ເພາະວ່າແລງແລ້ວ ຍັງບໍ່ມີຫຍັງກິນເທື່ອ. ຊີ້ນກໍເບິດ ອັນນີ້ກໍເບິດລະ. ໄປຕະຫຼາດກັນເດີທຸກຄົນເດີ ເອົາໄປເຈີກັນຄລິບໜ້າທຸກຄົນ. ນີ້ປັບລະອຽດແລ້ວເນາະ ແຈ່ມຢູ່ທຸກຄົນ. ດຶງບຽກມັນປຶບ ໄປສຸດພວກເຮົາໄດ້ສຽງຕອກຫຼັກຫ່າງແມັດ 50 ແມັດ 50 ຕອກຫຼັກ.